ຂ້າພະເຈົ້າກໍໄດ້ຮັບຄວາມໄວ້ວາງໃຈຈາກການຈັດຕັ້ງ ຄືວ່າທາງຄະນະປະຈຳສະພາແຫ່ງຊາດ ມອບໃຫ້ຂ້າພະເຈົ້າໄດ້ລົງມາສະໝັກເປັນຜູ້ສະໝັກຮັບເລືອກຕັ້ງສະພາແຫ່ງຊາດ ເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດ 1 ນະຄອນຫຼວງວຽງຈັນ. ຖ້າຫາກວ່າຂ້າພະເຈົ້າໄດ້ຮັບຄວາມໄວ້ວາງໃຈຈາກພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ, ຂ້າພະເຈົ້າກໍເຊື່ອໝັ້ນວ່າ ຂ້າພະເຈົ້າຈະນຳໃຊ້ຄວາມຮູ້ຄວາມສາມາດຂອງຂ້າພະເຈົ້າ ໃນການເປັນຕົວແທນຂອງປະຊາຊົນຊາວນະຄອນຫຼວງວຽງຈັນ ເວົ້າລວມ, ເວົ້າສະເພາະກໍແມ່ນການເປັນຕົວແທນຂອງເພດຍິງຂອງພວກເຮົາ ໃຫ້ໄປປະຕິບັດໜ້າທີ່ໃນເວທີການເມືອງເນາະ ເພື່ອພິຈາລະນາບັນຫາສຳຄັນຂອງນະຄອນຫຼວງ, ກໍຄືພິຈາລະນາບັນຫາສຳຄັນຂອງປະເທດຊາດ ຢູ່ໃນກອງປະຊຸມສະພາປະຊາຊົນນະຄອນຫຼວງ, ກໍຄືກອງປະຊຸມສະພາແຫ່ງຊາດ. ແລະ ຂ້າພະເຈົ້າຫວັງວ່າໃນວັນທີ 22 ບັນດາທ່ານຈະນຳໃຊ້ສິດຂອງບັນດາທ່ານເຕັມທີ່ ໃນການຄົ້ນຄວ້າ, ພິຈາລະນາ, ເລືອກເອົາບັນດາທ່ານທີ່ທ່ານເຫັນວ່າເໝາະສົມ ແລ້ວກໍທີ່ທ່ານເຫັນວ່າຈະເປັນຕົວແທນຂອງບັນດາທ່ານ ໃນການໄປນັ່ງຢູ່ໃນສະພາແຫ່ງຊາດ ເປັນຕົວແທນຂອງທ່ານ ໃນການມີຄວາມຄິດຄວາມເຫັນ ສ່ອງແສງບັນຫາຂອງປະຊາຊົນ ຕໍ່ກອງປະຊຸມສະພາປະຊາຊົນນະຄອນຫຼວງ ແລະ ຕໍ່ກອງປະຊຸມສະພາແຫ່ງຊາດ. ຂໍຝາກເບີ 17 ກັນທິນາ ປານອິນຮ່ວມ. ຖ້າຫາກວ່າບັນດາທ່ານຮັກເລືອກເບີ 17 ແມ່ນຂໍໃຫ້ບັນດາທ່ານຈົ່ງຊື່ໄວ້ເນາະ ເພື່ອເຂົ້າໄປເປັນຜູ້ແທນຂອງທ່ານ.